ສະບາຍດີເດີພີ່ນ້ອງ ມື້ນີ້ເຮົາຊິມາແຕ້ມແບບເສື້ອກັນພີ່ນ້ອງ. ແຕ້ມກໍໄດ້ໜັງ ຊ່ວງເຍາະເອົາແບບນີ້ພີ່ນ້ອງ. ຄັນເຮົາເອົາຂຶ້ນໂຕະ ພັດໂຕະນ້ອຍໂພດ ກໍເລີຍໄດ້ລົງພື້ນແບບນີ້ ກໍເລີຍໄດ້ນັ່ງອັນ ເລີຍໄດ້ນັ່ງເຍາະໆເອົາພີ່ນ້ອງ. ຕັດເສື້ອໃໝ່. ໃຫຍ່ໆ ຜູ້ມາຕັດກໍໄດ້ພີ່ນ້ອງ ອ້ວນໆ. ນີ້ຊິໄດ້ແລ້ວ ບໍ່ເຫັນ. ຄົນຄືຄົນອ້ວນພີ່ນ້ອງເອີຍ ແມ່ນຈົນຊິຮອດ 100 ໂລ. ຂໍອະນຸຍາດນັ່ງ ຂໍອະນຸຍາດນັ່ງທ່ານີ້ພີ່ນ້ອງເອີຍ. ນັ່ງຍາກເນາະ ຄັນເຮົາເອົາຂຶ້ນໂຕະ ໂຕະພັດໂຕະນ້ອຍໂພດ ທີ່ເຮົາຕັດ ທີ່ເຮົາວາງ ເຮົາແຕ້ມແບບຕັດໃສ່ ເພິ່ນບໍ່ສຸດເຈ້ຍ ເພາະວ່າເຈ້ຍທີ່ເຮົາແຕ້ມແບບອັນໃສ່ຫຸ່ນລູກຄ້າເດ້ ມັນໃຫຍ່ກວ່າໂຕະ ມັນກໍເລີຍໄດ້ລົງພື້ນບາດນີ້ ກໍເລີຍໄດ້ນັ່ງເອົາຈັ່ງຊີ້ພີ່ນ້ອງເອີຍ. ມັນກໍຊິເປັນທ່າບໍ່ງາມປານໃດແຫຼະ ນັ່ງກໍໄດ້ ແຕ່ວ່າທ່າເຮົາຖະໜັດ. 37 ເພື່ອຊິໄດ້ຕົວໜຶ່ງບໍ່ໄດ້ງ່າຍເດີ ເສື້ອໂມດນະພີ່ນ້ອງເອີຍ. ເພື່ອຊິອອກແບບແລ້ວ ອອກແບບແລ້ວກໍຕັດ ຕັດມາລີດກາວຈັ່ງມາຫຍິບພີ່ນ້ອງ. ປານນັ້ນຕັດໂຕລະ 2-3 ແສນກີບ ກໍບໍ່ແພງ ບໍ່ແພງເດ້. ບໍ່ມີຫຍັງໄດ້ມາງ່າຍໆ ພີ່ນ້ອງ. ໄລ່ຈົນວ່າ 40 ປາຍ. ນີ້ ສາຍນີ້ກໍຂາດແລ້ວບາດນີ້ພີ່ນ້ອງ. ໂອ້ຍ ແມ່ນຫຍັງຄືຂາດແບບນີ້ບາດນີ້? ບ່ອນຊື້ກໍບໍ່ມີບາດນີ້ພີ່ນ້ອງ ສະຫວັນພຸ້ນ ໄປຊື້ຢູ່ໃສບາດນີ້? ຂາດ ຈິກອອກຈັ່ງຊີ້. ເອົາ ຈິກອອກເລີຍຊະ. ເອົາມາ ຊື້ມາແຕ່ຊະນຸມານເລີຍ ຊື້ມາສອງສາຍ ແຕ່ວ່າມັນຂາດພຸ້ນແຫຼະພີ່ນ້ອງເອີຍ ມັນບໍ່ໝັ້ນແບບນີ້. ຫາສາຍໃຫຍ່ພັດບໍ່ມີໃນຕະຫຼາດນະ ໃນຕະຫຼາດຊະນຸມານນະ ເພາະວ່າມີແຕ່ສາຍນ້ອຍ ເພາະວ່າສາຍວ່າບໍ່ມີສາຍໃຫຍ່ ກໍເລີຍໄດ້ມານ້ອຍໆຈັ່ງຊີ້ພີ່ນ້ອງເອີຍ. ໂອ້ຍ ເຮົາບໍ່ໄດ້ຊິໄດ້ໄປເດ້ບາດ ໄປຕັ້ງແຕ່ເຫິງ ແຕ່ເຂົາໄປຕະຫຼາດ ຊື້ມາສອງອັນ ມັນຂາດ ເຫຼືອອັນດຽວນີ້ຂາດຊ້ຳ. ນ້ອຍເທົ່າໃດແຮງນ້ອຍບາດນີ້. ຄິ່ງ. ຊິໄດ້ອັນນັ້ນ ໂອ້ຍ ກົງໂກະ ກົງໂກະຢູ່ນຳບໍ່ນີ້ ແມ່ນຫຍັງບາດນີ້? ກົກແຂນ 46. 18 ເຄິ່ງ. ຜູ້ໃຫຍ່ນີ້ກໍຊິແຕ້ມຍາກຢູ່ພີ່ນ້ອງ. ໂອ້ຍ ຫົວເຂົ່າກະລັນ ກຶບກັບ ກຶບກັບ. ເພື່ອຊິແລ້ວໂຕໜຶ່ງ ບໍ່ໄດ້ງ່າຍພີ່ນ້ອງ.